ສະບາຍດີ. ມື້ນີ້ຊິມາແນະນຳໝໍ້ຕົ້ມກາເຟ ຫຼືທີ່ເຮົາເອີ້ນວ່າມໍຄາພອດເນາະ. ອັນນີ້ຕົວນ້ອຍ ໜຶ່ງຈອກ, ທາງໃນຈະເປັນປະມານນີ້ແຫຼະ. ຕົວຕອງກາເຟຕົວນີ້, ຕົວນີ້ຕົວໃສ່ກາເຟ, ຕົວໃສ່ນ້ຳເນາະ. ວິທີເຮັດຈັ່ງໃດ ດຽວຊິພາມາເຮັດໃຫ້ເບິ່ງເດີ. ນີ້ແມ່ນກາເຟເນາະ, ກາເຟຊິເອົາມາລອງມື້ນີ້. ບຣູຄອບຟີ ເປັນເມັດກາເຟເນາະ ທີ່ວ່າຜູ້ໃດຢາກໄດ້ເອົາໄປກິນ ສົນໃຈກໍສາມາດຕິດຕໍ່ຫາໄດ້. ນີ້ແມ່ນບໍ່ທັນໄດ້ບົດເດີ, ເຮົາຊິບົດ. ຂອງບົດແມ່ນຕົວນີ້ເນາະ, ສຳລັບຂອງບົດກາເຟ ບົດມືວ່າຊັ້ນຊະ. ທີນີ້ບົດຕູດມານີ້ຊິໃຫ້ເບິ່ງ. ຕົວນີ້ເຮົາສາມາດປັບໄດ້ເດີ, ເຮົາໝຸນຊ້າຍຫຼືໝຸນຂວາ, ເຮົາເລືອກເອົາຄວາມລະອຽດຂອງເມັດກາເຟຫັ້ນນະ, ເຮົາຊິເອົາລະດັບເທົ່າໃດ ແມ່ນເຮົາປັບເອົາຢູ່ບ່ອນນີ້, ເຮົາຈະໄດ້ລະອຽດສ່ຳໃດຫັ້ນນະ. ສາມາດໝຸນໄປໝຸນມາ, ແຕ່ວ່າຂ້ອຍປັບໄດ້ມາດຕະຖານຕາມຂ້ອຍຕ້ອງການແລ້ວນະ, ຂີ້ຄ້ານປັບໃໝ່. ດຽວຊິບົດໃຫ້ເບິ່ງເນາະ. ຕົວນີ້ເຮົາໃສ່ ຕົວນີ້ໃສ່ໃນນີ້ກ່ອນ ແລ້ວກໍມີເປີດຕົວນີ້ ເຮົາໃສ່ເມັດທາງນີ້ ໃສ່ເມັດກາເຟ. ສຳລັບກາເຟຮ້ອນ ຫຼືກາເຟເຢັນໜຶ່ງຈອກ ແນະນຳພໍດີໆ ສຳລັບຂ້ອຍແມ່ນໜຶ່ງບ່ວງເນາະ, ທີ່ວ່າໜຶ່ງບ່ວງປະມານນີ້ນະ. ອັດກ່ອນ ມັນໂຟກັສນີ້ ປະມານໜຶ່ງບ່ວງປະມານນີ້ເນາະ ຫຼືວ່າຫຼາຍກວ່າບ່ວງໜ້ອຍໜຶ່ງຫັ້ນນະ. ສຳລັບກາເຟຮ້ອນໜຶ່ງຈອກແມ່ນໜຶ່ງບ່ວງນີ້ ຫຼືວ່າເຫຼືອໆກວ່ານີ້ໜ້ອຍໜຶ່ງກໍໄດ້ ຕາມຄວາມມັກຂອງແຕ່ລະຄົນ. ດຽວຂ້ອຍຊິຕອກໃສ່. ໂອເຄ ເປັນອີກຈັກໜ້ອຍໜຶ່ງ. ເສີບຄັກແທ້ ຂອບໃຈ. ອັນນີ້ແຫຼະ ອັດປຶບເນາະ ອັດແລ້ວ ຕອນນີ້ໝຸນ ແລ້ວກະຕົວນີ້ນະ ຄັນເຮົາບໍ່ຢາກຖອກມັນຍາກ ກໍຄືເຮົາງຳຈັ່ງຊີ້ເລີຍ ງຳແນວນີ້ເນາະ ແລ້ວກະເຮົາມາຫງາຍຂຶ້ນແບບນີ້ຫັ້ນນະ ບໍ່ໃຫ້ມັນເຫ່ຍ ບໍ່ໃຫ້ມັນເຫ່ຍເດີ. ແລ້ວກະສັ່ນໄປສັ່ນມາ ແລ້ວກະເຄາະນີ້ບາດໜຶ່ງ ເຄາະໆນີ້ ດຽວມັນຈະພໍດີເປະໂລດຫັ້ນ ເຫັນບໍ່? ເຮົາບໍ່ຈຳເປັນຕ້ອງຖອກໃຫ້ມັນຍາກ. ວິທີໃສ່ແບບງ່າຍໆເນາະ ນີ້ເປັນເທັກນິກສະເພາະໂຕ. ບົດຖືວ່າລະອຽດໄດ໋ນີ້ ຄວາມລະອຽດກໍແລ້ວແຕ່ເຮົາມັກເນາະ. ຫັນ ຫຼັງຈາກນັ້ນເຮົາມາໃສ່ເລີຍ. ໄຟແມ່ນເຮົາເປີດຢູ່ໃນລະດັບ 5 ເດີ ຫຼື 4 ກໍໄດ້ 3 ກໍໄດ້. ຂ້ອຍຊິເປີດໃນລະດັບ 4. ມາເບິ່ງນ້ຳກາເຟຂຸ້ນໆນຳກັນ. ຄ່ອຍໆຖອກແບບນີ້ເນາະ. ຖ້າເຮົາຖອກໄວ ຖືວ່າຮູມັນແຄບຫັ້ນນະ ມັນຊິເຮັດໃຫ້ນ້ຳກາເຟເຫ່ຍ. ຕ້ອງຄ່ອຍຖອກແບບນີ້ເນາະ. ນີ້ກໍຄືມໍຄາພອດ ວິທີໃສ່ມໍຄາພອດເນາະ. ນ້ຳຂຸ້ນໆແບບນີ້ເລີຍ.